ກະຫຼັງຈາກທີ່ຊ່ອຍວຽກຊ່ອຍງານຢູ່ເຮືອນເຮົາ ແລ້ວກະເພິ່ນກະຊິໄປຊ່ອຍແມ່ຕູ້ວຽກຂອງອັນນ່າແມ່ຍ່າເພິ່ນແຫຼະນະ ຕັກນ້ຳມາຫຍັງນີ້ແຫຼະ. ແຕ່ລະມື້ກະແບບນີ້ແຫຼະ ແຕ່ວ່າບ່າວບຸນຄົງກໍບໍ່ໄດ້ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ໂດຍ ເບິ່ງ ນ້ຳນີ້ຄັກຢູ່ບໍ່? ໂອ້ ຄັກເນາະ ໃສນະ. ແມ່ນ ນ້ຳເຮົາກໍໃສຄືກັນ. ໃສແຕ່ມັນເປື້ອນ ນ້ຳນີ້ບໍ່ໄດ້ເປື້ອນ. ມັນສະບາຍໜ້ອຍໜຶ່ງ ແຖວບ້ານເຮົາ. ອັນນີ້ຄຸໃຫຍ່ ມີນ້ຳແບບວ່າເຮົາຂຸດເອົາກໍໄດ້ ຄືຢູ່ບ້ານ ຢູ່ແຖວບ້ານຂອງນ້ອງດາວຫັ້ນ ປ້າ ນ້ຳກໍໂຄດຍາກ ຕັກນ້ຳມີແຕ່ບ່ອນດຽວ. ເອົາ ເບິ່ງ ລອງໃສ່ ເອົາ ຜູ້ ເອົາ ທາງນີ້ນະ ເອົາ ເປີດຄລິບເປີດພາບມາກະມາພົບມາພໍ້ກັບບ່າວບຸນຄົງຄືເກົ່າ ພໍ່ແມ່ພີ່ນ້ອງ. ເອົາ ກ່ອນອື່ນກັບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະ. ມື້ນີ້ກະບ່າວບຸນຄົງພາໄປເບິ່ງວິຖີຊີວິດຂອງນ້ອງໄຊເນາະ ທີ່ແບບວ່າເລີກມາແຕ່ໂຮງຮຽນ ເພິ່ນກະຊ່ອຍພໍ່ຊ່ອຍແມ່ເຮັດຮົ້ວນີ້ແຫຼະ ເຮັດຮົ້ວເຮັດສວນນີ້ແຫຼະ ຊິປູກຜັກ. ກະທາງປ້າເພິ່ນແຫຼະ ໄປຊ່ອຍທາງປ້າເພິ່ນ ປ້າເພິ່ນກະຂອງເອື້ອຍບ່າວບຸນຄົງນີ້ແຫຼະ ເພາະວ່າເພິ່ນປະກັບຜົວແລ້ວ ກະປະມານຢູ່ ໄດ້ຢູ່ 10 ມື້ແລ້ວ ປະກັນກັບຜົວ ແລ້ວກະມາຢູ່ເຮືອນຂອງບ່າວບຸນຄົງນີ້ແຫຼະ. ລູກກະຫ້າຄົນ ແຕ່ຢູ່ນຳຜົວກະສອງຄົນ ມາຢູ່ນຳແມ່ກະສາມຄົນ ກະຢູ່ເຮືອນຂອງພໍ່ບ່າວບຸນຄົງນີ້ແຫຼະ. ເອົາ ອັນນີ້ກະໄປເບິ່ງໄປຊົມນຳກັນເນາະພີ່ນ້ອງ. ບັດນີ້ກະນ້ອງໄຊມາແຕ່ໂຮງຮຽນ ຫຼັງຈາກມາແຕ່ໂຮງຮຽນແລ້ວກະລ້າງຖ້ວຍລ້າງໝໍ້ ເພິ່ນກະຕຽມເຮັດຮົ້ວເນາະພີ່ນ້ອງ ເຮັດຮົ້ວຢູ່ເຮືອນຍ່າເພິ່ນນີ້ແຫຼະ ເຮືອນຍ່າເພິ່ນ. ສ່ວນນີ້ກະແມ່ນປ້າເອື້ອຍຂອງບ່າວບຸນຄົງນີ້ແຫຼະ ເພິ່ນກະເປັນແມ່ຮ້າງ ເບິ່ງ ອອງລູກອີກ ເຮັດວຽກກະໄດ້ ເພາະວ່າຜົວລາວປະ ກະຈະເປັນມາຢູ່ນຳເຮືອນບ່າວບຸນຄົງນີ້ແຫຼະ ຢູ່ນຳແມ່ ນຳພໍ່ນຳແມ່ ຢູ່ນຳບ່າວບຸນຄົງນີ້ແຫຼະ. ໂດຍ ໂອ້ ລູກກະຍັງນ້ອຍພີ່ນ້ອງເອີຍ ແຕ່ກະຈຳເປັນແຫຼະ ຢູ່ນຳຜົວກະ ເພິ່ນກະທົນບໍ່ໄດ້ ຜົວມີແຕ່ວ່າ ເວົ້າວ່າແບບວ່າ ເວົ້າວ່າເມຍ ຢາກໄດ້ເຂົ້າ ມັກຄົນອື່ນມາຫຍັງນີ້ແຫຼະ ແບບວ່າເພິ່ນ ຖ້າຍາມເວລາກິນເຫຼົ້າກິນຫຍັງນີ້ແຫຼະ ກິນເຫຼົ້າແລ້ວກະເວົ້າວ່າເມຍບໍ່ດີ ເມຍວ່ານັ້ນວ່ານີ້ນະ ກະເມຍກະສອງສາມເທື່ອແລ້ວ ເມືອ ບ່າວບຸນຄົງກະບໍ່ໄດ້ວ່າຫຍັງ ເມືອອີກຊຸດນີ້ກະ ບ່າວບຸນຄົງກະວ່າໃຫ້ກັບ ແຕ່ວ່າເພິ່ນວ່າທົນບໍ່ໄດ້ ກັບກະຄືເກົ່າ ມັນຕີ ຜົວມັນຕີຈົນຊ້ຳໝົດ. ໃຄແຕ່ວ່າລູກເພິ່ນກະໃຫຍ່ແລ້ວ ລູກເພິ່ນຕີຜົວມັນກະ ໂອ້ ຊ້ຳໝົດນະ ໜ້າຕາລູກມັນຕີ. ມີແຕ່ລູກເພິ່ນຊ່ອຍເນາະ ຄັນລູກບໍ່ຊ່ອຍນີ້ ປ້າເຮົາກະຕາຍແລ້ວ. ມັນມານຳ ເຮັດທຳໄມ ໄວ້ທີ່ເຫັນໃຈ. ຕາຈານໂຈແຕນ. ເນາະພີ່ນ້ອງ ຊິມາຕຳໃສ່ແບບນີ້ ເຮັດຮົ້ວ ຮອດຍາມແລ້ວ ເຮັດຮົ້ວຜັກ ເພິ່ນກະແບບນີ້ແຫຼະ ລູກກະຍາກ ຍາກ ບໍ່ຄືນ້ອງນຸດດາ ນ້ອງນຸດດາສຳບາຍ ນ້ອງນຸດດາ ອັນນີ້ກະຍາກເດ້ ປະກະໄຫ້ໂລດແຫຼະ. ອັນນີ້ກະແມ່ນແມ່ຂອງບ່າວບຸນຄົງນີ້ແຫຼະ ເພິ່ນກະຈ່ອຍໆ ພີ່ນ້ອງເອີຍ ຫາກະມາລຸກ ສະບາຍດີເດີແມ່ ສະບາຍດີ ເບິ່ງຫົວກະປາ ຫົວກະລ້ານໝົດນີ້ ຫາກະລຸກມາແຕ່ອັນນະ ໄຂ່ນີ້ແຫຼະ ຈ່ອຍກະໂຕເພິ່ນກະ ແບບວ່າໄປໃສກະບໍ່ໄດ້ລະ ມີແຕ່ວ່າຢູ່ແຖວເຮືອນນີ້ແຫຼະພີ່ນ້ອງ ເອົາຫຼານກະເອົາແບບວ່າບໍ່ໃຫ້ເອົາປານໃດ ມັນເມື່ອຍ. ໂອ້ ໝານແຫຼະເຮົາອັນນີ້ ສຸກແລ້ວບໍ່? ໄຂ່ນົກກະທາ ເຮີ້ຍ ໝານເຮົາ ກິນໄຂ່ນົກກະທານີ້ແຫຼະຈັກໜ້ອຍ. ແຕ່ເກົ່າເພິ່ນກະຢູ່ບ້ານອາດອນນີ້ແຫຼະ ແຕ່ວ່າຕອນນັ້ນລາວກະໄດ້ແລ້ວປະມານບໍ່ຮອດເດືອນນີ້ແຫຼະ ປະມານ 10 ມື້ນີ້ແຫຼະ ເພິ່ນມາປະກັນກັບຜົວ. ເຄື່ອງຂອງອີ່ຫຍັງກະແບ່ງຮຽບຮ້ອຍແລ້ວ ມີແຕ່ ເພິ່ນກະຊິມີຫຍັງ ມີແຕ່ງົວໂຕໜຶ່ງ ງົວປົກກະຕິມັນໄດ້ຢູ່ແປດໂຕ ເພິ່ນໃຫ້ໂຕໜຶ່ງເນາະ ກະຢ່າ ບ່າວບຸນຄົງກະວ່າຢ່າແຫຼະ ໂຕໜຶ່ງກະເອົາ. ນີ້ກະຊິແມ່ນລູກຂອງເພິ່ນເນາະ ນາງແປດ. ນີ້ກະແມ່ນລູກຂອງເພິ່ນແຫຼະນີ້. ສະບາຍດີຈ້ະ. ສະບາຍດີ. ເຮັດກິນໄຂ່ນົກກະທາ. ເປັນໝູ່ນ້ອງໄຊແລ້ວບັດນີ້ ຢູ່ເປັນສະບາຍ ໃສ່ໄປ ພາໄປໃສກະໄປ. ອາຈຸອັນຕາ ອັນຕາອາດ ຍາກອະໄລ ປົງແລ້ວກະຢາກເນາະ ຢາກຫາຍແລ້ວ ໄຫ້ ປ້າ. ໂອເຄ. ເອີ ເນາະ ໝາກບວບ ໂອ້ ໝາກບວບ. ຜູ້ໃດຢາກກິນແດ່ເດີ ຜູ້ໃດຢາກກິນໝາກບວບນີ້ມາເອົາເດີ ເຮືອນນ້ອງໄຊເນາະ ໝາກບວບຫຼາຍ. ໄປແລ້ວພີ່ນ້ອງ ເຮີ້ຍ ເຮົາກໍຊິມາກ້ອຍຕົວນີ້ໃໝ່ເນາະພີ່ນ້ອງ. ອັນນີ້ແຫ້ງຄົບ. ນີ້ລູກລາວ ສະບາຍດີເດີ ນີ້ບໍ່ຢາກຢູ່ ຢູ່ແຕ່ນຳແມ່. ຢາກຢູ່ນຳ ແມ່ເຖົ້າເອົາກໍບໍ່ຢາກ ຍາກ ລູກເພິ່ນກະ ລູກເພິ່ນກະຫ້າຄົນ ແຕ່ວ່າມາພີ້ກະຢູ່ນຳລາວກະສາມຄົນ ສອງຄົນ ເອີ ສາມຄົນ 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 ມາ ຜູ້ໄປບວດຄົນໜຶ່ງ. ຂະໜາດເວົ້າໃຫ້ລົງຊື່ໆ. ເຮັດຫົວຊິປຸງຫຍັງໃສ່? ປູກຜັກປູກອີ່ຫຍັງນີ້. ເຊົ້າແລ້ວຫຼວງ. ຕອນນັ້ນກະບ່າວບຸນຄົງກະນອນຢູ່ນີ້ແຫຼະເນາະ ນອນຢູ່ເຮືອນຄົວນີ້ແຫຼະ ແຕ່ດຽວນີ້ກະໄດ້ເຮືອນເພິ່ນເຮັດແລ້ວກະໄປຍ້າຍທຸກຄົນ. ນີ້ກະທັງພໍ່ແມ່ ແລ້ວກະເອື້ອຍນີ້ແຫຼະມາຢູ່ ໃຫ້ເພິ່ນຢູ່. ເອົ້າ ນີ້ກະເພິ່ນຊິໄປໃສເດ້ນີ້? ໄປຕັກນ້ຳໃຫ້ແມ່ຕູ້. ໂດຍ ເພິ່ນກະຊິໄປຕັກນ້ຳ ມາໃຫ້ແມ່ຕູ້ນະ ພຸ້ນແຫຼະ ພຸ້ນ ປ້າເພິ່ນກະເອົາອີຫຍັງຕົວນັ້ນ ນີ້ ໄປ ໄປຕັກນ້ຳ. ແຕ່ວ່າຢູ່ຫຼວງພະບາງເພິ່ນກໍບໍ່ໄດ້ຕັກເດ້ ເອົາໃສ່ຕົວນີ້ເດ້. ເອົາໃສ່ຫຍັງ? ເພິ່ນອ່ອງເອົາໃສ່ຫົວນີ້ ເພິ່ນເອົາກະຕຸກໃສ່. ໄປ ໄປ. ໄປ ໄປເບິ່ງນ້ອງໄຊຕັກນ້ຳ. ຕັກນ້ຳຢູ່ເຮືອນລຸງເພິ່ນແຫຼະ. ອ້າວ ຄືວ່ານ້ຳເຮົາກໍມີເວີຍ ໃສ ມັນບໍ່ງາມບໍ່? ໂດຍ ເພິ່ນກໍໄປຕັກນ້ຳຢູ່ເຮືອນລຸງ. ໂອ້ ອັນນີ້ໜັກກວ່າຄູ່ນີ້ ມັນໃຫຍ່ໂພດ. ໂດຍ ດຽວຕ້ອງເຮັດສະເໝີກັນເນາະ. ອ້າວ ຖອກອີ່ຫຍັງ ຢ່າມັນແຫຼະ. ເອົ້າ ເຮັດໃຫ້ມັນສະເໝີກັນແຫຼະ. ໂດຍ ບໍ່ສະເໝີກັນກໍປິ່ນໂຄ້ງແຫຼະ. ໄປ ໄປ ຕຶກແລ້ວອັນ ເບິ່ງ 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 ປາໂທ້ ໄປ. ປາໂທ້. ໄປ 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 ລະວັງ ລະວັງລົມເດີໄຊ ລົມນີ້ແລ້ວຄຸແຕກເລີຍບາດນີ້ ສູ້ ນ້ອງໄຊ ໄປ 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 ໄປ. ເອົາ ນີ້ກໍນ້ອງໄຊກະ ຫຼັງຈາກທີ່ເພິ່ນກະ ຫຼັງຈາກທີ່ຕັກນ້ຳແລ້ວ ເພິ່ນກະໃຫ້ເຈືອເປັດເຈືອໄກ່ ບີ ເອັດແອນດາວ ໃສ ເອົານ້ຳໜ້ອຍດຽວ. ໂອ້ ເປັດໃຜນີ້ບໍ່? ປາໃຫ້ຈ້າຈິປະຕາລະແປງຈິ 200,000 ໄປ. ນີ້ເປັດປ່າເຮົາເນາະພີ່ນ້ອງ. ເປັດປ່າກໍຫຼາຍເນາະ. ເທົ່າໃດຄັນຂາຍນີ້ມີຕູ້? 300,000 ນະໄປ. 300,000. ໂອ້ ຕົວນີ້ເດ້? 300,000. ຕົວນີ້ເດ້? 100,000. 100,000 ອັນນີ້ເນາະ. ຜູ້ໃດສົນໃຈທັກມາໄດ້ເດີ ປາຍທາງ 50,000 ເນາະ. ໄປສົ່ງໃຫ້ຮອດເຮືອນເລີຍ 150,000. ຕົວນີ້ 300,000 ຕົວນີ້ 300,000 ຕົວນັ້ນ 300,000 ຕົວນີ້ 300,000 ຕົວນັ້ນ 200,000 ຕົວນັ້ນ 100,000 ຕົວນີ້ 250,000 ເນາະ. ໄກ່ນີ້ 50,000. ໝົດເລີຍບັດນີ້ ບໍ່ໄດ້ລ້ຽງຫຍັງແລ້ວບັດນີ້. ບໍ່ໄດ້ຂາຍ ບໍ່ໄດ້ຂາຍ. ຖ້າມັນກິນແລ້ວ ແລ້ວກໍຊິປ້ອນເຂົ້າຄົວເນາະ ໄລ່ເຂົ້າຄອກເນາະ. ເອົ້າ ກໍສຳລັບຄລິບນີ້ກໍບ່າວພົງກໍຊິຂໍຈົບໄວ້ພຽງສ່ຳນີ້ກ່ອນເດີພໍ່ແມ່ພີ່ນ້ອງ. ຖ້າເວົ້າຜິດພາດກັນໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເໝິດສູ່ຜູ້ສູ່ຄົນທີ່ຕິດຕາມ ແລະ ຮັບຊົມ. ສຳລັບຄລິບນີ້ ນ້ອງໄຊກັບບ່າວບຸນຄົງກາບຄຳວ່າ ສະບາຍດີເດີ.